ມື້ນີ້ເປັນເຊົ້າຂອງວັນສຸກເນາະທຸກຄົນ ແມ່ອ້ອຍກໍຊິອອກປ່າຕາມເຄີຍແຫຼະ ວ່າມື້ນີ້ຊິໄປຫາຕິດຈັກກະຈັ່ນນະທຸກຄົນ ເພາະວ່າວານນີ້ແມ່ອ້ອຍໄປສອນກົງ ໄດ້ຍິນຈັກກະຈັ່ນມັນຮ້ອງ ແມ່ອ້ອຍກໍເລີຍຢາກໄປຕິດເບິ່ງວ່າຊິໄດ້ບໍ່ ໄປເບິ່ງກັນວ່າແມ່ອ້ອຍຊິໄດ້ບໍ່ຈັກກະຈັ່ນມື້ນີ້ ທຸກຄົນ ຕອນນີ້ແມ່ອ້ອຍກໍມາຮອດປ່າແລ້ວ ແມ່ອ້ອຍກໍຊິເລາະເບິ່ງວ່າຊິມີບໍ່ແຖວປ່ານີ້ ເພາະວ່າບໍ່ທັນໄດ້ຍິນສຽງຮ້ອງນະທຸກຄົນ ແດດບໍ່ທັນໄດ້ອອກຄັກ ແດດຊິແກ່ຈັກໜ່ອຍ ປົກກະຕິມັນຊິຮ້ອງ ແຕ່ແມ່ອ້ອຍກໍຊິເລາະໄປເລື້ອຍໆພຸ້ນແຫຼະ ຊິໄດ້ຍິນກໍບໍ່ຫຼາຍທຸກຄົນ ແມ່ອ້ອຍຊິເລາະເບິ່ງໄປເລື້ອຍໆ ແຖວຮິມຫ້ວຍນະທຸກຄົນ ເພາະວ່າຈັກຈັ່ນນີ້ຢູ່ບ່ອນໃດມີນ້ຳເດີທຸກຄົນ ເພາະຈັກຈັ່ນລົງກິນນ້ຳເດ້ ແລ້ວມັນຊິຢູ່ຕາມຮິມຫ້ວຍຮິມຮ່ອງນະທຸກຄົນ ໄປເບິ່ງແມ່ອ້ອຍວ່າຊິໄດ້ຢູ່ບໍ່ຈັກຈັ່ນມັນ ນີ້ແມ່ອ້ອຍມາເຫັນຈັກຈັ່ນເດີທຸກຄົນ ກຳລັງເຫັນໂຕໜຶ່ງ ເພາະວ່າບໍ່ທັນໄດ້ຮ້ອງ ມັນຍັງທັນໄດ້ແດດທຸກຄົນ ກຳລັງເລີ່ມຊິຮ້ອງວ່າຊະ ແມ່ອ້ອຍກໍຫາເລາະໄປເລື້ອຍນີ້ ເຫັນໂຕໜຶ່ງ ແມ່ອ້ອຍຊິຕິດໄດ້ຢູ່ບໍ່ນີ້ ນີ້ທຸກຄົນ ນີ້ທຸກຄົນ ແມ່ອ້ອຍໄດ້ແລ້ວ ເດ້ທຸກຄົນ ໄດ້ແລ້ວ ໄປເລາະໄປເບິ່ງເລື້ອຍໆ ໄປເບິ່ງອີກວ່າແມ່ອ້ອຍຊິໄດ້ອີກຢູ່ບໍ່ ບໍ່ທັນໄດ້ຍິນສຽງຮ້ອງດອກທຸກຄົນເອີຍ ແຕ່ແມ່ອ້ອຍກໍເລາະໄປເບິ່ງເລື້ອຍໆ ເອົາ ແມ່ອ້ອຍເລາະເບິ່ງອີກກະ ເຫັນຈັກຈັ່ນ ແມ່ອ້ອຍກໍມັດໄປກ່ອນ ເພາະວ່າແມ່ອ້ອຍບໍ່ໄດ້ຕັດໄມ້ເປັນຮູເດ້ ມັດເອົາ ແມ່ອ້ອຍກຳລັງຊິຕິດ ເຫັນໂຕໜຶ່ງທຸກຄົນ ແຕ່ບໍ່ຮູ້ວ່າແມ່ອ້ອຍຈະໄດ້ຈັກບໍ່ ຢູ່ສູງເຕີບເດ້ທຸກຄົນ ນີ້ທຸກຄົນ ທຸກຄົນ ແມ່ອ້ອຍໄດ້ແລ້ວທຸກຄົນນີ້ ເດ້ ຫັ້ນ ຮ້ອງສຽງດັງເດ້ ກຳລັງເລີ່ມຊິຮ້ອງທຸກຄົນເອີຍ ນີ້ແດດກຳລັງເລີ່ມອອກແລ້ວ ໄປເບິ່ງກັນອີກ ຊິໄດ້ອີກຢູ່ບໍ່ ເອົາເດີທຸກຄົນ ເດີໂຕໜຶ່ງ ເຫັນອີກແລ້ວ ເຫັນອີກແລ້ວ ຊິໄດ້ຢູ່ບໍ່ເດ້ ສູງກະແທ້ ໄມ້ແມ່ອ້ອຍສັ້ນເດ້ ເອີຍ ໂຕນີ້ບໍ່ໄດ້ຊ້ຳ ໄປຊ້ຳເທື່ອ ມາທາງພີ້ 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 ດຽວຈັບຢູ່ນີ້ ເອີ ໄປແລ້ວທຸກຄົນເອີຍ ບໍ່ໄດ້ໂຕນີ້ ບໍ່ໄດ້ ບໍ່ໃຫ້ຕິດ ທຸກຄົນ ນີ້ ແມ່ອ້ອຍເຫັນໃນນີ້ສອງໂຕ ນີ້ ນີ້ ບໍ່ໄດ້ສູງປານໃດ ເວົ້ານີ້ສາວເພິ່ນບໍ່ທັນໄດ້ຮ້ອງ ນີ້ ແມ່ອ້ອຍໄດ້ແລ້ວໂຕໜຶ່ງ ໄດ້ຕິດອີກ ໂອ້ຍ ຕາຍທຸກຄົນເອີຍ ໄດ້ໂຕດຽວ ເພາະວ່າແມ່ອ້ອຍຕິດແລ້ວແມ່ອ້ອຍບໍ່ໄດ້ເອົາລົງມາເດ້ ມັນໄດ້ຍິນສຽງໝູ່ມັນຮ້ອງ ມັນໄດ້ໄປທຸກຄົນ ນີ້ເດ້ ແມ່ອ້ອຍໄດ້ໂຕດຽວ ໃນຕົ້ນ ໂຕນີ້ສອງໂຕ ໄດ້ໂຕໜຶ່ງ ມັນໄປໂຕໜຶ່ງທຸກຄົນ ໄດ້ສອງ ສອງຢູ່ເທິງແນ່ ເອົາ ແມ່ອ້ອຍຕິດເບິ່ງໂຕນີ້ໄດ້ຢູ່ບໍ່ ເຫັນສອງໂຕເດ້ທຸກຄົນ ນີ້ ໂອ້ ທຸກຄົນໄດ້ຢູ່ ເອີ ແມ່ອ້ອຍໄດ້ແລ້ວໂຕໜຶ່ງ ແມ່ອ້ອຍຊິຕິດເອົາອີກໂຕໜຶ່ງຢູ່ເທິງພຸ້ນເດ້ ນີ້ ຕາເວັນສ່ອງໜ້າພຸ້ນນີ້ທຸກຄົນ ແໝ ທຸກຄົນ ໂຕນີ້ບໍ່ໄດ້ຊ້ຳ ເຫັນຕົ້ນສອງຕົ້ນສາມກໍໄດ້ຢູ່ໂຕສອງໂຕທຸກຄົນເອີຍ ເພາະວ່າມັນແຫ່ນະ ມີຄົນຕິດກ່ອນແລ້ວຈັກຈັ່ນ ຄົນທີ່ສຽງຮ້ອງເປັນແມງອີ່ເດ້ທຸກຄົນ ແມງອີ່ກໍໂຕລາຍໆດຳໆ ແມ່ອ້ອຍຍັງບໍ່ທັນໄດ້ຈັກໂຕຢູ່ ຖ້າເຫັນແມ່ອ້ອຍກໍເອົາຄືກັນ ແມງອີ່ກໍແຊບຄືກັນ ນີ້ບໍ່ແມ່ນຈັກຈັ່ນຮ້ອງທຸກຄົນ ນີ້ເປັນແມງອີ່ຮ້ອງ ແມ່ອ້ອຍເອົາບໍ່ໄດ້ ຮ້ອງຢູ່ສູງແທ້ ເອີ ເຫັນອີກແລ້ວໂຕໜຶ່ງ ໂຕນີ້ເທິງຕ່ຳເທິງແປນ ແມ່ອ້ອຍຊິໄດ້ຢູ່ບໍ່ເດ້ ຕັ້ງກໍບໍ່ຢາກຕິດປານໃດ ເອີ ນີ້ທຸກຄົນ ນີ້ໄດ້ຢູ່ ໂຕນີ້ບໍ່ຮ້ອງເດ້ທຸກຄົນ ເພາະວ່າໂຕນີ້ເປັນຈັກຈັ່ນໂຕແມ່ທຸກຄົນ ເພາະວ່າໂຕແມ່ຊິກົ້ນແຫຼມເດ້ທຸກຄົນ ເດ້ ໂຕຜູ້ກົ້ນມັນຊິມີຂ້າງໃນປີກ ໃນກົ້ນມັນຊິເປັນປີກນ້ອຍໆນະທຸກຄົນ ທີ່ເຮັດໃຫ້ຮ້ອງດັງ ເພາະວ່າຈັກຈັ່ນຊິຮ້ອງໃນກົ້ນນີ້ ເປັນໂຕແມ່ທຸກຄົນ ນີ້ກົ້ນແຫຼມ ເອົາ ນີ້ແມ່ອ້ອຍເຫັນອີກແລ້ວໂຕໜຶ່ງທຸກຄົນ ນີ້ເດ້ ນີ້ ນີ້ ໂຕໜຶ່ງ ນີ້ທຸກຄົນ ອັນນີ້ອ້ອຍຄິດໄດ້ຢູ່ວ່າໂຕນີ້ ໂຕນີ້ຄືເປັນໂຕແມ່ຄືກັນ ກົ້ນແຫຼມທຸກຄົນ ໂອ້ຍ ຕິດບໍ່ໄດ້ຊ້ຳ ຄົນ ແມ່ອ້ອຍໄດ້ ໂຕຜູ້ ຕິດຍາກເດ້ທຸກຄົນ ຊິວ່າງ່າຍກໍບໍ່ງ່າຍເດ້ ແມ່ອ້ອຍປວດເບິດຄໍ ແຫງນ ແຫງນ ແຫງນຫາຈັກຈັ່ນ ປວດເບິດອັນຄໍ ນີ້ ໂອ້ ໄດ້ແລ້ວ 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 ໂອ້ ໄປແລ້ວ ໂອ້ຍ ທັງຫຼາຍໂຕພຸ້ນ ໄປ ເບິດ. ແມ່ອ້ອຍກໍເຫັນແຕ່ໂຕຕ່ຳໂຕດຽວນີ້ທຸກຄົນ. ຊຸມຢູ່ເທິງແມ່ອ້ອຍບໍ່ເຫັນ ໜີໄປ. ແມ່ອ້ອຍຄິດວ່າມີແຕ່ໂຕດຽວ. ເອົາ ນີ້ແມ່ອ້ອຍຊິຕິດໂຕນີ້ອີກທຸກຄົນ. ໂຕນີ້ແມ່ອ້ອຍຊິໄດ້ອີກ. ໂຕນີ້ກໍໄດ້ທຸກຄົນ. ເຫຼືອຍັງອີກໂຕໜຶ່ງ. ມີຫຼາຍໂຕຢູ່ໂຕນີ້ທຸກຄົນ. ນີ້ໂຕນີ້ເປັນໂຕແມ່. ນີ້ ໂອ້ ເປັນໂຕແມ່ນະ ເປັນໂຕແມ່. ເອົາ ນີ້ແມ່ອ້ອຍຕິດອີກໂຕໜຶ່ງ. ເອົາລົງເລີຍເທື່ອລະໂຕທຸກຄົນ. ຊິຕິດຕໍ່ເລີຍກໍຢ້ານຕາຍ ເພາະວ່າມັນໄດ້ຍິນສຽງແມ່ມັນຮ້ອງຢູ່. ນີ້ທຸກຄົນ ໄດ້ອີກ ໄດ້ອີກແລ້ວທຸກຄົນ. ນີ້ທຸກຄົນ ເອົາເບິ່ງຕົ້ນໄມ້ອີກ ກໍຊິມີບໍ່? ເດ້ ຢູ່ຕົງນີ້. ອ້ອຍເຫັນແມງອີ່ ເຫັນແມງອ້ອຍແລ້ວ ແມ່ອ້ອຍວ່າຊິຖ່າຍ ແລ້ວເວົ້າຜິດເວົ້າຖືກເບິ່ງແດ່ ແມງອີ່ຊິໄດ້ອີກບໍ່ເດ້. ແມງອີ່ນີ້ບໍ່ຄືຈັກກະຈັ່ນ ທຸກຄົນ ມັນຮ້ອງຕ່າງກັນ. ນີ້ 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 ອ້ອຍໄດ້ແລ້ວທຸກຄົນ. ນີ້ ນີ້ຄືແມງອີ່ທຸກຄົນ ບໍ່ແມ່ນຈັກກະຈັ່ນນີ້. ແມງອີ່ຖືກຕົວແມ່ເດ້ ມັນບໍ່ຮ້ອງ ຖ້າຕົວຜູ້ນີ້ມັນກໍຮ້ອງດັງ. ນີ້ເດ້ ນີ້ ນີ້ບໍ່ແມ່ນຈັກກະຈັ່ນ ຕົວນີ້ແມງອີ່ທຸກຄົນ. ອ່ະ ແດດອອກແລ້ວຮ້ອງເລີຍທຸກຄົນ. ຮູ້ແລ້ວວ່າມີຢູ່ໃສບັດນີ້ຈັກກະຈັ່ນ. ປົກກະຕິນີ້ແມ່ອ້ອຍມາຕອນເຊົ້າ ແຕ່ເຊົ້າແມ່ອ້ອຍຫາຈົນປວດເບິດຄໍ ເພາະວ່າມັນບໍ່ຮ້ອງ ແມ່ອ້ອຍເລີຍບໍ່ຈັກວ່າມີຢູ່ໃສນີ້. ແຖວນີ້ມີທຸກຄົນນີ້. ໄປເບິ່ງກັນວ່າແມ່ອ້ອຍຊິໄດ້ອີ່ຫຍັງ. ໄປທຸກຄົນ ມາເບິ່ງວ່າແມ່ອ້ອຍຊິໄດ້ອີ່ບໍ່ນີ້. ແມ່ອ້ອຍກໍຄ່ອຍຫາເດ້. ຮ້ອງຢູ່ສູງເດ້ ຕົວນີ້ທຸກຄົນ ສຽງຮ້ອງດັງຫຼາຍຂະໜາດເລີຍທຸກຄົນ. ນີ້ ນີ້ ນີ້ຮ້ອງຫຼາຍອີ່ຫຼີນີ້. ແຕ່ແມ່ອ້ອຍເຮົາກໍຕິດມາໄດ້ສອງໂຕນີ້. ນີ້ ບໍ່ຮູ້ວ່າຊິໄດ້ເບິດບໍ່ນີ້ ເພາະວ່າມັນແດດ ມັນຮ້ອງນີ້ ປີກມັນແຂງທຸກຄົນ. ພໍເຮົາໄປໃກ້ມັນກໍບິນ ມັນແຫ່. ຖ້າມາແຕ່ເຊົ້າເຮົາເພິ່ນບໍ່ໄດ້ຍິນສຽງຮ້ອງ ແຕ່ວ່າກໍຕິດໄດ້ງ່າຍ ຖ້າເຫັນໂຕມັນຫັ້ນ. ຖ້າສວຍແນວນີ້ແຫຼະ ມັນຢາກບິນທຸກຄົນ ມັນບໍ່ຢາກໃຫ້ຕິດນີ້ທຸກຄົນ. ນີ້ໂຕໜຶ່ງ ນີ້ ເດີທຸກຄົນ ນີ້ອ້ອຍໄດ້ແລ້ວ. ອ້າ ຄໍຂາດແລ້ວ. ເອົາ ໄປເບິ່ງອີກ ຊິໄດ້ອີກບໍ່? ຕົ້ນຫຼາຍໆ ທຸກຄົນ ແມ່ອ້ອຍຊິເອົາໄດ້ຈັກບ່ອນ. ນີ້ມັນກໍຢູ່ສູງແດ່ ບໍ່ຄືຫ້ອງ ຊິມີຮູອອກຄືເຂົ້າເລີຍ. ໂອ້ ນີ້ເດ້ ນີ້ໄດ້ເລີຍທຸກຄົນ. ນີ້ ໄດ້ຕົວໜຶ່ງແລ້ວ. ດຽວນີ້ເອົາຊິຕິດອີກຢູ່. ຕົວນີ້ຊິໄດ້ຈັກບ່ອນນີ້ທຸກຄົນ. ຫຼາຍນີ້ຕົ້ນຊຸມນີ້ທຸກຄົນເອີຍ. ມາຢູ່ລວມໂຕກັນນີ້ ຮ້ອງຍົວໆຢູ່. ໂຕນີ້ເປັນຫ້າຫົກໂຕ. ຢູ່ສູງຕິດຍາກເດ້ທຸກຄົນ. ນີ້ເດ້ ນີ້ຕົວນີ້ໄປຕັ້ງ ໄປຕັ້ງຢູ່ ອອກຕິດອອກ. ນີ້ເດ້ທຸກຄົນ ນີ້ເດ້ ໄດ້ແລ້ວ. ນີ້ລອຍໄດ້ແລ້ວທຸກຄົນ ນີ້ເດ້. ນີ້ ມາຢູ່ນີ້ເປັນສິບທຸກຄົນເອີຍ. ອ່ະ ທຸກຄົນ ຕົ້ນນີ້ມີຢູ່ເປັນສິບທຸກຄົນ ແຕ່ວ່າຕົວຕ່ຳຕົວສູງແຫຼະ ແມ່ອ້ອຍຊິຕິດເອົາ ຕົວຊິໄດ້ຈັກໂຕນີ້. ນີ້ເດ້ທຸກຄົນ ໄດ້ແລ້ວ ໄດ້ແລ້ວ. ນີ້ໄດ້ຕົວໜຶ່ງ ອັນນີ້ ໄດ້ມາແລ້ວຕົວໜຶ່ງ. ຍັງຊິຕິດອີກຢູ່ທຸກຄົນ ຍັງຫຼາຍໂຕຢູ່. ຕົວນີ້ອ້ອຍຊິຕິດມັນນີ້ກ່ອນທຸກຄົນ. ນີ້ຕົວແມ່ຕົວນີ້ ໂອ້ຍ ຕົວນີ້ຍັງຫຼາຍ ນີ້ກໍຫຼາຍໂຕຢູ່. ຢູ່ສູງຫຼາຍ ແມ່ອ້ອຍບໍ່ເຖິງເດ້ ຕິດກໍໄປຊ້ຳທຸກຄົນເດ້. ແມ່ອ້ອຍຕິດອີກເດ້. ແມ່ຫຍ້າຕົວນີ້ຫຼາຍໂຕທຸກຄົນ. ເດີທຸກຄົນ ໄດ້ແລ້ວ. ໄປເບິ່ງຕົ້ນໃໝ່ອີກວ່າຊິມີອີກຢູ່ບໍ່. ເພາະຕົວນີ້ໃກ້ຊິເບິດແລ້ວ ມັນກິນໄປນຳໄດ້ ແຕ່ຕົວສູງນີ້ອ້ອຍຕິດບໍ່ໄດ້ທຸກຄົນ. ທຸກຄົນເບິ່ງຕົ້ນນີ້ຫຼາຍໆ ທຸກຄົນນີ້. ນີ້ອ້ອຍຊິໄດ້ບໍ່ເດນີ້ ນີ້ທຸກຄົນ. ຕົວນີ້ແມ່ອ້ອຍໄດ້ແລ້ວ ບໍ່ຮ້ອງທຸກຄົນ. ຕົວນີ້ເປັນຕົວແມ່ເດີທຸກຄົນ ຕົວນີ້ບໍ່ຮ້ອງ. ນີ້ແມ່ອ້ອຍຕິດເອົາຢູ່ນີ້ ເພາະວ່າແດດແກ່ແລ້ວ ເລີ່ມຖອຍຫຼັງລົງມາຢູ່ຕ່ຳທຸກຄົນ ເພາະວ່າມັນຮ້ອນ. ເດີທຸກຄົນ ແມ່ອ້ອຍໄດ້ແລ້ວ. ນີ້ທຸກຄົນ ນີ້ ນີ້ຕົວນີ້ຕົວຜູ້ ນີ້ ໄປແລ້ວ ໄປແລ້ວບໍ່ມີ ແຕ່ຕິດບໍ່ໄດ້ເບິດທຸກໂຕດອກທຸກຄົນ ໄດ້ໂຕໜຶ່ງ ໂຕໜຶ່ງກໍຊິບິນໄປ ເພາະວ່າໝູ່ມັນຕີງເດ້ ໄມ້ເຮົາຕີງແລ້ວມັນກໍເລີຍໄປທຸກຄົນ. ເອົ້າ ຕົ້ນຕົວນີ້ໄດ້ແຕ່ສອງ ມີສີ່ໄດ້ສອງ ເພາະວ່າມັນຕ່ຳທຸກຄົນ ຖອຍກົ້ນລົງມາເອງ. ແມ່ອ້ອຍນັ່ງເອົາ ແມ່ອ້ອຍເຫຼື້ອມຕາບໍ່ເຫັນຫຸ່ງ ນີ້ເດ້ທຸກຄົນ ນີ້ ໄດ້ແລ້ວ ໄດ້ແລ້ວ ນີ້ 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 ເອົາຕິດອີກນີ້ ຕົວນີ້ກໍຕິດກັນທຸກຄົນ. ໂອ້ ຕາຍສັ່ນຕົວນີ້ໄດ້ ຫຼາຍຢູ່ທຸກຄົນ ນີ້ ຕົວນີ້ອ້ອຍຕິດໄດ້ຈັກບໍ່ ເພາະວ່າມັນອັນນ່າ ມັນແຫ່ທຸກຄົນ ມັນຮ້ອງ ມັນແດດ ມັນແຫ່. ນີ້ທຸກຄົນ ນີ້ອ້ອຍໄດ້ແລ້ວ ນັ່ງຕິດເອົາ ຢືນຕິດບໍ່ໄດ້ ມັນຕ່ຳ ຖອຍກົ້ນລົງມາຕ່ຳທຸກຄົນ. ນີ້ ເອົາ ທຸກຄົນ ທຸກຄົນ ນີ້ ນີ້ອ້ອຍໄດ້ນີ້ເດ້ ໂຄມກັນພາກສອງທຸກຄົນ ນີ້ ນີ້ໄດ້ພາກສອງໂຄມກັນ ນີ້ຜູ້ກັບແມ່ທຸກຄົນ ນີ້ຕົວແມ່ຕົວແຫຼມຄືແມ່ອ້ອຍເວົ້ານີ້ ຕົວຜູ້ທຸກຄົນ. ອ່ະ ເປັນໂຄມກັນແລ້ວສອງຕົວ ແມ່ອ້ອຍກຳລັງຊື້ເອົາຕັງ ອ່ະ ເປັນໂຄມກັນສອງຕົວທຸກຄົນ ນີ້ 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 ທຸກຄົນ ນີ້ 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 ຍ້ອນຢູ່ນີ້ເດ້ ຍ້ອນຢູ່ທຸກຄົນ ນີ້ເດ້ ນີ້ແມ່ອ້ອຍຊິໄດ້ພາກສອງຢູ່ບໍ່ນີ້ ນີ້ທຸກຄົນ ນີ້ເດ້ ນີ້ ນີ້ທຸກຄົນ ນີ້ ນີ້ ນີ້ທຸກຄົນ ໄດ້ເບິດສອງທຸກຄົນ ເດ້ ນີ້ ນີ້ໄດ້ເບິດສອງໂຕທຸກຄົນ ນີ້ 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 ດຽວຍັງບໍ່ໄດ້ອອກຈາກກັນຢູ່ ເດ້ ໂອ້ ເອົາ ມັນຍັງຈັກຈັ່ນດອນນີ້ຫຼາຍອີ່ຫຼີທຸກຄົນ ທີ່ສຽງຮ້ອງເດ້ ໂຄມກັນດຽວແມ່ອ້ອຍຊິ ອັນນັ້ນ ຕິດເອົາຊິໄດ້ຈັກບໍ່ຕົວນີ້ ເອົາ ເບິ່ງຢູ່ນຳກັນວ່າແມ່ອ້ອຍຊິໄດ້ບໍ່ນີ້ ຕົວນີ້ມັນໂຄມກັນຢູ່ ນີ້ທຸກຄົນ ໂອ້ ນີ້ເດ້ ໄດ້ເບິດສອງທຸກຄົນ ໄດ້ເບິດສອງ ນີ້ ແມ່ອ້ອຍໄດ້ເບິດສອງໂຕທຸກຄົນ ນີ້ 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 ພາກສອງ ໂອ້ຍ ຫຼາຍແຮງດອນຕົວນີ້ທຸກຄົນເອີຍ. ເອີ ທຸກຄົນ ລະຫວ່າງມາຕິດຈັກຈັ່ນ ພໍດີມາພໍ້ລະບ່າວ ລະບ່າວພໍ່ເຈນ ອັນນີ້ຕັງເດີພີ່ນ້ອງເອີຍ ນີ້ ນີ້ ຕັງ ອັນນີ້ຈັກຈັ່ນນີ້ ຕັງໜຽວ ນີ້ ຈາກ ໄດ້ຢູ່ບໍ່ລະ ລະບ່າວ? ໂອ້ຍ ໄດ້ເຄື່ອງຂອງ ໃສ່ເບິ່ງໃຫ້ຫຼານເບິ່ງແດ່. ໂອ້ ທຸກຄົນເບິ່ງນີ້ ເບິ່ງແດ່ທຸກຄົນນີ້ ແມງໄມ້ ແມງໄມ້ນີ້. ໂອ້ ທຸກຄົນເພິ່ນຫົວກະມາ ເພິ່ນວ່າ ເບິ່ງ ເບິ່ງເພິ່ນໄດ້ຫຍັງທາງໜ້າ ນີ້ ແມງໄມ້ ແມງໄມ້ ຕາຍ ທຸກຄົນເດ້ ເພິ່ນໄດ້ບັກຫຼາຍມັນທຸກຄົນນີ້ ແມງນ້ຳສ້າງນ້ອຍ ບາງຄົນກໍເອີ້ນແມງຂະໂນນນະທຸກຄົນນີ້. ລະບ່າວພໍ່ເຈນເດ້ ເພິ່ນກຳລັງມານີ້ເດ້ທຸກຄົນ ແມ່ອ້ອຍມາພໍ້ເພິ່ນຢູ່ປ່າເດ້ ເພິ່ນກໍມາຕິດຈັກຈັ່ນຄືກັບແມ່ອ້ອຍຄືກັນ. ອ້າວ ແມ່ອ້ອຍໄດ້ນີ້ ແມ່ອ້ອຍຈະເອົາອີກເປັນໂຄມກັນທຸກຄົນນີ້ຫຼາຍ ນີ້ທຸກຄົນ ນີ້ ພາກສອງ ນີ້ ນີ້ທຸກຄົນ ໄປທຸກຄົນ ໄປອອກເມືອ ບັດນີ້ແມ່ອ້ອຍກໍກຳລັງຊິເລີ່ມອອກເມືອເດ້ ນີ້ເດ້ ແມ່ອ້ອຍກໍໄດ້ຫຼາຍເຕີບຢູ່ດອກ ເມືອແມ່ອ້ອຍເທນັບເບິ່ງວ່າຊິໄດ້ຈັກໂຕ ເພາະວ່າແມ່ອ້ອຍມາແຕ່ຈັກຈັ່ນທັນໄດ້ຮ້ອງແຕ່ເຊົ້ານະທຸກຄົນ ມາແລ້ວກໍຫາບ່ອນລະໂຕສອງໂຕ ເພາະວ່າມັນບໍ່ໄດ້ເຫັນສຽງຮ້ອງ ແມ່ອ້ອຍກໍເລີຍຫາບໍ່ເຫັນ ບັດມາແດດອອກຈຶ່ງໄດ້ຍິນສຽງຮ້ອງ ຮ້ອງບໍ່ໄດ້ ແມ່ອ້ອຍກໍນຳໄປບ່ອນຫັ້ນແຫຼະທຸກຄົນ ກໍໄດ້ ຫັ້ນແມ່ອ້ອຍເຫັນຫຼາຍຊິໄດ້ໜ້ອຍ ໄປຫຼາຍກວ່າ ເພາະແມ່ອ້ອຍຕິດບໍ່ຄ່ອຍເປັນ. ໄປທຸກຄົນ ໄປເມືອ ແມ່ອ້ອຍເມືອນັບເບິ່ງວ່າຊິໄດ້ຈັກໂຕ ມາເບິ່ງກັນເດ້ທຸກຄົນ. ແມ່ອ້ອຍລົງມາຮອດຫ້ວຍແລ້ວ ໂອ້ ຄືສັ່ນແທ້ ແມ່ອ້ອຍຊິລົງໄດ້ຢູ່ບໍ່ນີ້? ແມ່ອ້ອຍຊິຂ້າມເມືອບ້ານນີ້ແຫຼະ ເພາະແມ່ອ້ອຍມາຕິດຢູ່ບ້ານ ຢູ່ທາງເຂົ້າຫ້ວຍ ກໍໜ້າບ້ານພວກແມ່ອ້ອຍຫັ້ນແຫຼະ ແຕ່ວ່າເປັນຫ້ວຍນະທຸກຄົນ ນີ້ເດ້. ແມ່ອ້ອຍລົງມານີ້ເປັນ ເພິ່ນເອີ້ນແກ້ງທະລໍທຸກຄົນ ເປັນແກ້ງນະ ຈະມີແຕ່ຫີນ ບໍ່ຄ່ອຍມີຊາຍທຸກຄົນ. ວ່າຊິຂຶ້ນໄປໃສ່ຖຽງເພິ່ນ ໄປຂໍກິນນ້ຳນຳເພິ່ນ ແມ່ອ້ອຍບໍ່ໄດ້ຖືນ້ຳມາ ຢາກກິນນ້ຳແຮງທຸກຄົນ ເມື່ອຍຄໍແຫ້ງເບິດ. ນີ້ຄືແກ້ງທະລໍ ແກ້ງທະລໍກໍຄືວ່າຫ້ວຍເຊືອກແຫຼະທຸກຄົນ ແຕ່ວ່າອັນນີ້ເປັນແກ້ງ ເພິ່ນກໍຊິເອີ້ນແກ້ງທະລໍນະ ແຕ່ແມ່ແຕ່ພໍ່ ຖ້າຂຶ້ນໄປທາງເທິງອີກ ເພິ່ນຊິເອີ້ນແກ້ງສາມສົບທຸກຄົນ ເພາະວ່າພໍ່ແມ່ເພິ່ນພາເອີ້ນແນວນັ້ນຫັ້ນນະ. ດຽວແມ່ອ້ອຍກໍກຳລັງຊິຂຶ້ນເມືອ ໄປເມືອເບິ່ງແມ່ອ້ອຍຊິນັບຈັກຈັ່ນວ່າຊິໄດ້ຈັກໂຕທຸກຄົນ. ຄົນແມ່ອ້ອຍຊິເມືອແລ້ວນີ້ເດ້ ຈັກຈັ່ນແມ່ອ້ອຍໄດ້ທຸກຄົນ ນີ້ ບິນໄປນຳເລີຍ ໄດ້ຫຼາຍໂຕເຕີບ ດຽວແມ່ອ້ອຍເທໃສ່ຊາມໃຫ້ເບິ່ງທຸກຄົນ. ໄປເບິດແລ້ວ ເດ້ທຸກຄົນ ຕອນນີ້ແມ່ອ້ອຍກໍມາຮອດເຮືອນແລ້ວ ດຽວແມ່ອ້ອຍເທນັບໃຫ້ເບິ່ງວ່າແມ່ອ້ອຍໄດ້ຈັກໂຕເດ້ ກໍຄືຊິຫຼາຍໂຕເຕີບຢູ່ດອກ ຊາແມ່ອ້ອຍເບິ່ງຫັ້ນນະ ທັນໄດ້ນັບ. ອ່ະ ແມ່ອ້ອຍເທນັບໃຫ້ເບິ່ງວ່າໄດ້ຈັກໂຕມື້ນີ້. ຄົນແມ່ອ້ອຍມາຮອດເຮືອນແລ້ວ ຊິເອົາໃສ່ນ້ຳ ເພາະຢ້ານມັນບິນໄປແລ້ວຊິນັບ ແມ່ອ້ອຍຊິນັບໃຫ້ເບິ່ງວ່າໄດ້ຈັກໂຕ. ເດ້ທຸກຄົນ ໂອ້ຍ ແມ່ອ້ອຍກໍໄດ້ຫຼາຍໂຕເຕີບຢູ່ເດ້ ເດ້ທຸກຄົນ ແມ່ອ້ອຍໄດ້ຫຼາຍແລ້ວທຸກຄົນ. ເດ້ທຸກ ທັນເບິດຢູ່. ນີ້ລະແມ່ອ້ອຍບໍ່ທັນເຄີຍຕິດຈັກເທື່ອໃດ໋. ນີ້ເດ້ທຸກຄົນ ພຸ້ນ ປີໜຶ່ງຊິມີເທື່ອໜຶ່ງຈັກຈັ່ນທຸກຄົນ. ນີ້ ຈັກໜ້ອຍເດືອນ 6 ນີ້ກະໄຂ່ ແລ້ວກະຊິບໍ່ມີແລ້ວທຸກຄົນ. ເພິ່ນກະຊິລົງມາວາງໄຂ່ວາງຫຍັງ ແລ້ວກະຊິຕາຍ ເກາະຕາມຕົ້ນໄມ້ເຕັມແລ້ວ ມີແຕ່ເຫັດແຕ່ສາກນີ້ແຫຼະ ຍາມນັ້ນທຸກຄົນ. ນີ້ ຊິມີປີລະເທື່ອດອກ. ແມ່ອ້ອຍເອົາໃສ່ນ້ຳ ເພາະວ່າຢ້ານມັນບິນໄປໂຕໃດບໍ່ຖືກ. ແມ່ອ້ອຍຊິນັບເບິ່ງວ່າຊິໄດ້ຈັກໂຕທຸກຄົນ. ສອງ ສີ່ ຫົກ ແປດ 10 12 14 17 18 19 21 24 26 28 30 32 34 36 38 40 42 44 46 48 49 50 54 58 60 62 64 66 68 70 72 74 76 78 80 82 84 86 88 90 92 94 96 98 101 ສອງ ສີ່ ຫົກ ແປດ 10 12 13 ໄດ້ 113 ໂຕທຸກຄົນ. ແມ່ອ້ອຍໄປນີ້ ໂອ້ ໄດ້ຫຼາຍອີ່ຫຼີ. ແມ່ອ້ອຍບໍ່ເຄີຍໄດ້ປານນີ້ຈັກເທື່ອ ປີລະເທື່ອທຸກຄົນ. ນີ້ຊິມີແນວນີ້ແຫຼະ. ດຽວແມ່ອ້ອຍກໍຊິປິດປີກ ແລ້ວກໍຊິມາຂົ້ວກິນກັບແຈ່ວໜຽວໜໍ່ໄມ້ສົ້ມ. ເພິ່ນວ່າກິນກັບແຈ່ວໜຽວໜໍ່ໄມ້ສົ້ມນີ້ແຊບເດ້ທຸກຄົນ. ແມ່ອ້ອຍລືມເກັບເອົາໃບກະໂດນມາຫໍ່ ປົກກະຕິຊິຫໍ່ໃບກະໂດນໜໍ່ໄມ້ສົ້ມ ແຈ່ວໜຽວ ບໍ່ແມ່ນແຈ່ວດິບໆທຸກຄົນ. ເພິ່ນວ່າແຊບ ເຮັດ ຖ້າເຮົາກິນດິບໆ ມັນຊິແຊບກວ່າເຮົາກິນສຸກທຸກຄົນ ເພິ່ນວ່າ. ແຕ່ແມ່ອ້ອຍຊິຂົ້ວກ່ອນ ແມ່ອ້ອຍວ່າຫາກິນດິບ ເພາະບໍ່ເຄີຍກິນທຸກຄົນ. ນີ້ແມ່ອ້ອຍປິດປີກແລ້ວ ປິດປີກ ປິດອັນນັ້ນອອກ ຊິມີໂຕຜູ້ໂຕແມ່ ຄືແມ່ອ້ອຍເວົ້າແຫຼະທຸກຄົນ. ເພາະວ່າຖ້າເປັນໂຕແມ່ນີ້ ເຮົາຊິກິນມັນເຕັມເລີຍທຸກຄົນ ກິນກັບມັນ ມັນກວ່າໂຕຜູ້. ນີ້ເດ້ໂຕແມ່ນີ້ ໂຕແມ່ຊິເປັນແນວນີ້ທຸກຄົນ. ນີ້ຄືໂຕຜູ້ ໂຕຜູ້ນີ້ກົ້ນຊິເບົາກວ່າ ຖ້າໂຕແມ່ນີ້ກົ້ນມັນເຕັມທຸກຄົນ. ນີ້ເດ້ ແມ່ອ້ອຍໄດ້ 100 ປາຍ ໄດ້ 113 ໂຕທຸກຄົນ. ເດ້ ແມ່ອ້ອຍກໍຊິເອົາໄປຂົ້ວກ່ອນ ຈຶ່ງຊິໄດ້ກິນ ບໍ່ຫານກິນດິບ. ເພິ່ນວ່າກິນກັບແຈ່ວໜໍ່ໄມ້ສົ້ມກິນດິບມັນແຊບ ແຕ່ແມ່ອ້ອຍຊິຂົ້ວ ຈຶ່ງຊິກິນກັບແຈ່ວໜໍ່ໄມ້ສົ້ມທຸກຄົນ.